ເຮົາຫຼິ້ນມື ນັ່ງຄຸເຂົ່າ ລັກສະນະການນັ່ງຄຸເຂົ່າໃຫ້ບັນດາທ່ານເບິ່ງລະອຽດເນາະ. ຝ່າຍຍິງເຮົາຈະນັ່ງແນບຫົວເຂົ່າເຂົ້າຄືແນວໃດ ລະວາງມືແນວໃດ. ທາງດ້ານຝ່າຍຊາຍ ເຮົາຈະໄດ້ວາງຫົວເຂົ່າອອກໜ້ອຍໜຶ່ງ ຍ່າຫົວເຂົ່າອອກ ເພາະວ່າມັນຄຶງໂຕ. ລັກສະນະຂອງຝ່າຍຊາຍໃຫ້ມີລັກສະນະງາມສະຫງ່າ. ບັດນີ້ເຮົາຈະໃຫ້ຍົກຂາເບື້ອງຂວາຂຶ້ນ ເພື່ອເບັດທັງຂ້າງໃຫ້ມັນໄດ້ທັງຂ້າງ. ອັນນີ້ເພິ່ນຮ້ອງເບັດແອວເນາະ ທັງຂ້າງ ທັງຂ້າງແອວໃຫ້ໄດ້. ວິທີເບັດຂາ ເບັດເອົາຂາຂຶ້ນລັກສະນະວ່າໃຫ້ຂ້າງ ພື້ນເມືອງຂອງເຮົາຈະໄດ້ມີຍົກຂາທັງຂ້າງ ຍົກທັງໜ້າ ທັງຫຼັງ ໃຫ້ມັນໄດ້ລະດັບ ໄດ້ຄວາມງາມ. ຕໍ່ໄປຈະໄດ້ໃຫ້ທ່ານເບິ່ງວິທີການເບັດມື ຜ່ານໄປແລ້ວເນາະ ແລ້ວກໍເບັດຕີນຜ່ານໄປແລ້ວ. ແລ້ວບັດນີ້ຈະໄດ້ກ່າວເຂົ້າຫາທ່າຟ້ອນ ວິທີຈີບ ວິທີແບຕັ້ງ ວິທີເຮັດວົງ ຈີບຂວ້ຳຈີບຫງາຍ ຂອງນັກສະແດງແບບທ່ານພົບໄດ້ເລີຍເນາະ. ທ່າທີໜຶ່ງ ຈີບຕັ້ງແອວ. ລັກສະນະຂອງການຈີບຕັ້ງແອວຝ່າຍຍິງ ແຂນເຮົາຈະບໍ່ໄດ້ອອກກວ້າງຄືທາງຝ່າຍຊາຍ. ທາງຝ່າຍຊາຍຈະໄດ້ອອກກວ້າງ ມືຕີ ການຈີບນີ້ກວ້າງ ກວ້າງກ່ອນຝ່າຍຍິງ. ຜູ້ຍິງຈະອອມເຂົ້າໜ້ອຍໜຶ່ງໃຫ້ງາມ ແບບອ່ອນຊ້ອຍ ແບບລັກສະນະຜູ້ຍິງ. ອັນນີ້ເປັນທ່າຈີບຕັ້ງແອວ ຈະນີ້ເປັນມືຈີບ ເພິ່ນຮ້ອງຫຼັກການຂອງການຈີບມື. ແຕ່ວ່າຈີບນີ້ຈີບຕັ້ງແອວ ເຮົາກໍຕ້ອງໃຫ້ຊື່ແອວເນາະ ເຮົາຈຶ່ງເອີ້ນວ່າຈີບຕັ້ງແອວ. ໃນເມື່ອຈີບຕັ້ງແອວແລ້ວ ເຮົາຈະໄດ້ໃຫ້ເປັນທ່າແບຕັ້ງ. ແບຕັ້ງເຮົາຕ້ອງໄດ້ມ້ວນເຂົ້ານະ ກ້າວເຂົ້າເລີຍ ມ້ວນເຂົ້າ ມ້ວນມືຈີບມັນອອກໄປ ແລ້ວກໍມາແບຕັ້ງແອວ. ອີກເທື່ອໜຶ່ງເນາະ ຈີບຊະກ່ອນເນາະ. ຫຼັງຈາກເຮົາຈີບ ອັນນີ້ເພິ່ນຮ້ອງມ້ວນອອກ ມ້ວນອອກ ແລ້ວມາຈະມາເອົາ ມາປ່ອຍມືຈີບອອກມາເປັນຕັ້ງແອວ ເປັນແບຕັ້ງ ແບຕັ້ງ ທັງຝ່າຍຍິງ ທັງຝ່າຍຊາຍ. ລັກສະນະໃຫ້ເບິ່ງລະອຽດ ລະອຽດແຈ້ງໆເນາະ ເຫັນບໍ່? ອັນໂຄງຮ່າງຂອງຝ່າຍຊາຍມັນຈະສະຫງ່າຂຶງ ກໍຮ້ອງວ່າສະຫງ່າງາມກ່ອນຝ່າຍຍິງ. ຝ່າຍຍິງຈະອອມເຂົ້າ ຈີບສົ່ງທາງຫຼັງກໍແມ່ນເອົາດີ້ຈີບຫັ້ນໄປ ສົ່ງໄປທາງດ້ານຫຼັງສຸດໆ ແລ້ວກໍເຮົາກໍຊົງໂຕໃຫ້ງາມ ດັນຫຼັງດັນແອວ. ຕໍ່ໄປຈີບຂ້າງ ສຸດແຂນ ເພິ່ນຮ້ອງຈີບຂ້າງ ກໍໃຊ້ການຈີບຄືກັນ ແຕ່ວ່າຈີບຂວ້ຳ ຈີບຂວ້ຳລົງ ຈີບຫງາຍ ຈີບສົ່ງຫຼັງ ແລ້ວກໍຈີບດ້ານຂ້າງ ກໍເຮົາເອົາແຂນເອົາມືເຮົາໄປຕາມລັກສະນະ. ຕໍ່ໄປເປັນວົງຂ້າງ ເປັນວົງທາງຂ້າງ ເຫັນບໍ່? ວົງທາງຂ້າງ ຈະວ່າລັກສະນະຂອງຜູ້ຊາຍກັບຜູ້ຍິງຈະແຕກຕ່າງກັນ. ຜູ້ຊາຍຈະສູງໄດ້ລະດັບພຽງຫາງຄິ້ວ, ຜູ້ຍິງເຮົາກະເປັນວົງ ເອົາຫຼຸດລົງບ່ອນໃຫ້ພຽງຫາງຕາ ເຫັນບໍ່? ເຮົາກະຈະໃຫ້ໄດ້ລະດັບງາມ ເບິ່ງລະອຽດໃຫ້ມັນອອກເປັນສິລະປະ ໃຫ້ມີຄວາມງາມ. ຄຳວ່າສິລະປະແມ່ນຄວາມງາມໝົດ ຈະບໍ່ວ່າທ່າທີແນວໃດກໍແມ່ນໃຫ້ອອກຄວາມງາມໝົດເນາະ. ອັນນີ້ເຮົາຈະໄດ້ເວົ້າຫຍໍ້ໆຂອງທ່າຟ້ອນໃຫ້ຮູ້ພໍພຽງເທົ່ານັ້ນເນາະ. ໃນເມື່ອເປັນທ່າເປັນວົງແລ້ວ ຊິຍັງອີກສອງທ່າ ຈະເພິ່ນເອີ້ນທ່າຜາລາພຽງໄຫຼ່ ເປັນທ່າຟ້ອນຂອງການລັກສະນະທີ່ເຮົາຕັ້ງຊື່ວ່າທ່າຜາລາພຽງໄຫຼ່. ເບື້ອງຂວາເຮົາເອົາລົງຕ່ຳ ເບື້ອງຊ້າຍເປັນວົງງາມ ລັກສະນະບໍ່ໃຫ້ໄປທາງອັນນັ້ນຫຼາຍ ບໍ່ໃຫ້ ແລະຜູ້ຍິງກໍບໍ່ໃຫ້ສູງຫຼາຍ. ອັນນີ້ທ່າຜາລາພຽງໄຫຼ່ ແລະທ່າຕໍ່ໄປເປັນທ່າສະເໝີ ເພິ່ນຮ້ອງທ່າສະເໝີ ຈີບ ຢຽດຊື່ ເຮົາຈະຢຽດເຂົ້າກັນ ຫຼືເຮົາຈະຢຽດອອກກັນກໍໄດ້ ເຫັນບໍ່? ມັນເປັນທ່າສະເໝີ ຝ່າຍຍິງຝ່າຍຊາຍ ຍ່ຽງຫົວໃຫ້ໄດ້ລະດັບ ມັນເປັນທ່າສະເໝີເນາະ. ເພາະວ່າການສະແດງແບບຂອງຟ້ອນພື້ນເມືອງລາວ ເພື່ອຈະເຂົ້າບົດຟ້ອນແທ້ໆ ເຮົາຈະໜຶ່ງ ຮຽນເບັດຕີນ ເບັດມື ຍ່ຽງຊ້າຍ ຍ່ຽງຂວາ ໃຫ້ໄດ້ລະດັບຕົນເອງສາກ່ອນ ຊົງໂຕໃຫ້ງາມ. ລ້ວເຮົາຈຶ່ງກ້າວເຂົ້າມາເອົາທ່າຟ້ອນເນາະ ເອົາວາງລົງໄດ້ງາມໆ ເຮົາຈະມາເຂົ້າທ່າຟ້ອນ. ອັນນີ້ຖືວ່າເຮົາໄດ້ເວົ້າຫຍໍ້ໆເທົ່ານັ້ນໃຫ້ຟັງ. ທຳມະດາແທ້ໆ ຫຼັກການກໍຫຼາຍ ຫຼາຍທີ່ສຸດຂອງທ່າຟ້ອນພື້ນຖານ ແຕ່ທ່າຟ້ອນຂອງແມ່ບົດພື້ນຖານສອງກໍຍັງ 108 ທ່ານະ. ອັນນີ້ເຮົາເອົາໃຫ້ພໍພຽງ ໃຫ້ຮູ້ລະອຽດ ເພາະວ່າການຮຽນເຮົາຈະໄດ້ໃຫ້ຫຼາຍກວ່ານັ້ນ. ອັນນີ້ເຮົາເອົາອອກມາໃຫ້ເບິ່ງແບບພຽງເທົ່ານີ້ເນາະ. ບັດນີ້ເຮົາຈະໄດ້ໃຫ້ນັກຮຽນເຮົາກ້າວເຂົ້າບົດຟ້ອນ ບົດຟ້ອນພື້ນຖານ ເພື່ອຈະເຂົ້າບົດຟ້ອນພື້ນຖານ ເພື່ອຈະກ້າວເຂົ້າມາເປັນຟ້ອນອັນອື່ນ ເຮົາຕ້ອງໄດ້ຮຽນນັບເປັນນັ້ນສາກ່ອນ ຮຽນນັບຂອງເປັນບົດຟ້ອນສາກ່ອນເນາະ. ເປັນຟ້ອນພື້ນຖານທີໜຶ່ງນີ້ ເຂົາຮ້ອງເພງຊ້າເພງໄວ. ເພງຊ້າເພງໄວ ເຮົາຈະໄດ້ນັບໃຫ້ທາງທ່ານຜູ້ຊົມຮັບຊົມສາກ່ອນເນາະ. ຈັງຫວະທີໜຶ່ງຂອງເພງຊ້າເພງໄວ ເຮົາກໍນັບຂຶ້ນໄປເລີຍ ໃຫ້ນັກຮຽນເຮົານັບເລີຍເນາະ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ອັນນີ້ແມ່ນພື້ນຖານທີໜຶ່ງຂອງການຟ້ອນພື້ນເມືອງລາວເຮົາ. ຫຍໍ້ໆ ເຮົາຍັງບໍ່ທັນໄດ້ເອົາໝົດເນາະ ເຮົາຈະໄດ້ໃຫ້ເອົາແຕ່ຮອດລະດັບ ຮອດທ່ານົບ. ການນັ້ນມັນຍັງມີຫຼາຍທ່າ ເປັນເພງໃນໄລຍະເປັນເພງຊ້າ ແລ້ວກະໃນໄລຍະເປັນເພງໄວ ມັນມີສອງໄລຍະ ເພງຊ້າເພງໄວ. ອັນນີ້ເປັນພື້ນຖານທີໜຶ່ງເນາະ. ດັ່ງນັ້ນການຟ້ອນ ສະເໜີແບບຟ້ອນພື້ນເມືອງລາວມາຮອດນີ້ ກໍຖືວ່າຂໍຝາກໃຫ້ພວກລູກຫຼານ ຫຼືວ່ານ້ອງນຸ່ງທຸກຄົນ ພວກລຸ້ນຫຼັງ ພວກເຮົາທີ່ວ່າຈະຮຽນຟ້ອນພື້ນຖານຂອງລາວເຮົາ ກໍຮຽນເອົາແບບຢ່າງທີ່ວ່າໄດ້ສະແດງແບບໃຫ້ທ່ານໄດ້ຮັບຊົມຄືແນວນັ້ນແຫຼະ. ດັ່ງນັ້ນຈຶ່ງວ່າໃຫ້ຂໍຝາກໄວ້ເພື່ອເປັນຕົວແບບໃຫ້ຈົບໃຫ້ງາມເນາະ ໃນການຟ້ອນພື້ນເມືອງລາວເຮົາ. ມາຮອດນີ້ກໍຖືວ່າຂໍຂອບໃຈ. ເຫັນແລ້ວຢາກຈະໄປຮຽນຟ້ອນທ່ານຜູ້ຊົມ ແຕ່ຮູ້ສຶກວ່າມືນີ້ແຂງໆເນາະ ບໍ່ໄປກັບຄວາມຄິດເລີຍ ບໍ່ໄປກັບຈິດໃຈເລີຍ ເພາະວ່າຢາກຈະຮຽນຟ້ອນສິລະປະ ແຕ່ວ່າຮູ້ສຶກວ່າມືນີ້ບໍ່ໃຫ້ຈັກໜ້ອຍເລີຍເນາະ. ເປັນຈັ່ງໃດ ເຫັນການຮຽນຟ້ອນກັບ